ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ. ສະບາຍດີກັນໝົດທຸກຄົນເດີພີ່ນ້ອງເດີ. ຕອນນີ້ເນາະ ນ້ອງບວມ ນ້ອງໂຢກກໍໄດ້ມາຮອດປະເທດລາວແລ້ວເດີ ມາເຖິງຫ້ອງຢ່າງປອດໄພແລ້ວເນາະພີ່ນ້ອງ. ແມ່ນ ກໍຄືທຣິບນີ້ນະ ໃນການໄປທ່ຽວປະເທດໄທ ກໍຄືແບບມ່ວນໆ ພີ່ນ້ອງ ມ່ວນສຸດໆເລີຍເນາະ. ທັງມ່ວນທັງເມື່ອຍໄປພ້ອມກັນເລີຍ. ແມ່ນ ຄືແບບທຸກວິນາທີນະ ເປັນຕາຕື່ນເຕັ້ນ ຕື່ນຕາຕື່ນໃຈໄປໝົດເລີຍ. ລຸ້ນທຸກຄັ້ງນະທຸກຄົນ ໃນການເດີນທາງວ່າເຮົາຊິເຫັນຫຍັງແດ່ ກໍຄື ແມ່ນ ແບບທຸກວິນາທີທີ່ເຫັນກໍຄືແບບ ໂອ້ໂຫ ແບບ ປ້າ ອັນໃດທີ່ບໍ່ເຄີຍເຫັນກໍໄດ້ເຫັນຫັ້ນນະພີ່ນ້ອງ. ເປັນຕາຕື່ນເຕັ້ນຕື່ນຕາໄປໝົດທຸກຢ່າງເນາະ. ແມ່ນ ຢາກນອນກໍບໍ່ໄດ້ນອນພີ່ນ້ອງເອີຍ. ກໍຄືແບບທຸກວິນາທີລຸ້ນອີ່ຫຼີເນາະພີ່ນ້ອງເນາະ. ກໍຄືແບບໄປຄັ້ງນີ້ຫັ້ນນະ ເຮົາແບບບໍ່ເຄີຍຮູ້ຈັກກັນມາກ່ອນເນາະ ໃນການເດີນທາງຫັ້ນນະທຸກຄົນ. ແລ້ວມາຮ່ວມມາເຫັນກັນຄັ້ງນີ້ກໍຄືແບບ ໂອ້ໂຫ ຄວາມເຮຮາຕ້ອງບັງເກີດຂະໜາດເລີຍທຸກຄົນ ພາກັນມ່ວນສຸດເລີຍເນາະ ໃນການເດີນທາງໄປມາແລ້ວກະກັບຈັ່ງຊີ້ນະທຸກຄົນ ມ່ວນແຮງເນາະ. ກ່ອນອື່ນໝົດເນາະ ເຮົາກໍຕ້ອງຂໍຂອບໃຈອ້າຍສຸດໃຈຫຼາຍໆເດີ ແລ້ວກະອາຈານມິກເນາະ ແລ້ວກະຄູມີເນາະ ທີ່ໃຫ້ໂອກາດເຮົາໃນການໄປທ່ຽວທະເລໃນຄັ້ງນີ້ເນາະ. ແມ່ນ ຈາກບໍລິສັດເອເຊຍທຣິບແພນເນາະພີ່ນ້ອງ ທີ່ເພິ່ນໄດ້ໃຫ້ໂອກາດສອງຄົນເຮົາໄດ້ໄປທ່ຽວທະເລເດີ ກໍຕ້ອງຂໍຂອບໃຈຫຼາຍໆເດີ. ແລະມື້ນີ້ເນາະ ນ້ອງບອມ ນ້ອງໂຢກກໍຈະມາເລົ່າໃຫ້ທຸກຄົນໄດ້ຟັງເນາະ ໃນການໄປທ່ຽວປະເທດໄທຄັ້ງນີ້ ສິ່ງທີ່ເຮົາປະທັບໃຈມີຫຍັງແດ່ເນາະພີ່ນ້ອງເນາະ. ປະທັບໃຈທີ່ສຸດເລີຍເນາະ. ເກີດເຫດການຫຍັງທີ່ເຮັດໃຫ້ເຮົາແບບເກືອບບໍ່ໄດ້ໄປທ່ຽວປະເທດໄທໃນຄັ້ງນີ້ເນາະພີ່ນ້ອງ. ດຽວເຮົາຊິມາເລົ່າໃຫ້ທຸກຄົນໄດ້ຟັງນຳກັນລະອຽດກິບໃນຄລິບນີ້ເລີຍເນາະ. ເຊື່ອວ່າຫຼາຍໆຄົນຕິດຕາມແຕ່ EP ແລກໄປກໍຕ້ອງລຸ້ນທຸກ EP ເລີຍ ແມ່ນ ວ່າ ໂອ້ຍ ນ້ອງບອມ ນ້ອງໂຢກເຈີຫຍັງແດ່ໃນແຕ່ລະຄັ້ງເນາະທຸກຄົນເນາະ. ກ່ອນອື່ນໝົດ ຕອນທີ່ເຮົາຈະຂ້າມດ່ານເນາະພີ່ນ້ອງ ກໍຄືເຮົາເກືອບຕິດ ຕມ. ບໍ່ແມ່ນເກືອບແລ້ວ ເຮົາຕິດແຫຼະ ແຕ່ວ່າດີແຕ່ທີ່ເພິ່ນໃຫ້ໂອກາດເນາະ. ຄັນຕິດກໍໄປບໍ່ໄດ້ ກໍເຂົາເອີ້ນວ່າເກືອບແຫຼະ. ເກືອບ ກໍຄືໄປເນາະພີ່ນ້ອງເນາະ ຕອນແລກ ເປັນພາສະປອດໃໝ່ເດ້ ແມ່ນ ທີ່ນ້ອງບອມ ນ້ອງໂຢກໄປຫັ້ນນະ. ຄືທີ່ເຮົາໄດ້ກ່າວໄວ້ແຕ່ຕອນເປີດຄລິບເລີຍເນາະ ວ່າເຮົາໄປທ່ຽວຄັ້ງນີ້ເປັນການໃຊ້ພາສະປອດຄັ້ງແລກເນາະ. ແມ່ນ ແລ້ວກະໄປເຮົາບໍ່ໄດ້ກອກ ກ່ອນອື່ນເພິ່ນໃຫ້ພາສະປອດຫາກອກຂໍ້ມູນແຕ່ບ້ານໄປ ແຕ່ວ່າເຮົາບໍ່ໄດ້ກອກຫັ້ນນະທຸກຄົນ ກໍຄືວ່າປຶ້ມຜ່ານແດນຫັ້ນນະ ບໍ່ເຄີຍໄດ້ໃຊ້ເດ້ ລະບໍ່ຮູ້ ບາດນີ້ນະ ໄປລະຕຳຫຼວດເພິ່ນກໍກອກໃຫ້ເນາະ ເພິ່ນກໍອະທິບາຍໃຫ້ຟັງເນາະ. ແລ້ວບາດນັ້ນລະກະເພິ່ນໃຫ້ໄປຈ້ຳເຂົ້າບ່ອນພາສະປອດໃໝ່ທີ່ແບບແຕ່ລະຄົນຕ້ອງໄດ້ຈ້ຳທຸກໆເທື່ອທີ່ແບບໃຊ້ພາສະປອດ ແມ່ນ ອັນໃໝ່ໜ່ວຍນັ້ນຫັ້ນນະທຸກຄົນ. ທຸກຄົນຕ້ອງໄດ້ເຂົ້າໄປຫ້ອງນັ້ນເນາະ. ທຸກຄົນໄດ້ເຂົ້າໄປຫ້ອງນັ້ນ ແລ້ວບາດນີ້ເຮົາກໍໄດ້ບອກອ້າຍອັນຕຳຫຼວດໄປວ່າ ເຮົາຈະໄປທ່ຽວຫັ້ນນະທຸກຄົນ ກໍຄືໄປທ່ຽວຄັ້ງນີ້ຫັ້ນນະ ເຮົາຈະໄປແບບ ຊິວ່າຈັ່ງໃດ ອອກທຣິບທ່ຽວແດ່ຈັ່ງຊີ້ເນາະ. ໄປເປັນກຸ່ມ. ແມ່ນ ໄປເປັນກຸ່ມ. ມັນບໍ່ຄ້າຍແບບ ມັນບໍ່ແມ່ນວ່າເຊີງຊົ່ວກັນ ແບບວ່າໄປເປັນທົວເນາະ ແມ່ນ ແຕ່ວ່າເຮົາວ່າໄປເປັນກຸ່ມເນາະ. ຈັ່ງຊີ້ ຫັ້ນແຫຼະ ຄັນລະເພິ່ນກໍຖາມວ່າໄປນຳບໍລິສັດໃດ ກໍຫຼາຍອັນຫຼາຍແນວແຫຼະ ແບບມັນເປັນທຣິບທົວວ່າເພິ່ນກໍຊໍເຮົາຫຼາຍຢ່າງຫັ້ນນະ ທຸກຄົນກໍເຂົ້າໃຈເພິ່ນວ່າ ຢ້ານເຮົາໄປຫັ້ນນະ ເພາະມັນເຄີຍມີເຫດການແບບໄປແລ້ວ ບາງຄົນກໍຄືໄປ 60 ຈັ່ງຊີ້ນະ ກັບມາ 50 ແມ່ນ ບໍ່ຄົບຄົນຈັ່ງຊີ້ນະ ແລ້ວເພິ່ນເປັນຫ່ວງເຮົາຈັ່ງຊີ້ນະ ຢ້ານຖືກເອົາໄປແບບເອົາຄົນ ຕົວະຍົວະໄປຂາຍ. ແມ່ນ ຕົວະເຮົາຍົວະໄປຂາຍແດ່ຈັ່ງຊີ້ນະ ເພິ່ນລະເປັນຫ່ວງ. ແລະ ສອງມາກໍຄືເຮົາເປັນກຸ່ມສ່ຽງ ກໍຄືກຸ່ມທີ່ອາຍຸ 23 ປີເນາະທຸກຄົນເນາະ ອາຍຸທີ່ແບບ ກຳລັງຄຶກຄະນອງ ກຳລັງຄຶກຄະນອງ ແບບລັກໃຊ້ພາສະປອດໃໝ່ຈັ່ງຊີ້ນະ ລັກໄປເຮັດວຽກທີ່ປະເທດໄທ ແລ້ວບໍ່ກັບມາເລີຍ ແມ່ນ ປານນີ້ນະທຸກຄົນ. ຄັນວ່າປະເດັນມັນ ຄັນເຮົາບໍ່ໄປຕອນແລງນະ ກໍບໍ່ເປັນຫຍັງເນາະ ແຕ່ວ່າອັນນີ້ເຮົາໄປຕອນແລງທຸກຄົນ. ກໍຄືເອື້ອຍເພີອະທິບາຍໃຫ້ຟັງເນາະວ່າ ປຶ້ມພາສະປອດຫົວໃໝ່ຈັ່ງຊີ້ນະ ຄົນທີ່ມັກເຮັດວຽກ ໄປມັກເອົາພາສະປອດໄປ ແລ້ວກໍໄປເຮັດວຽກເລີຍ ບໍ່ກັບມານະ ແມ່ນຄົນທີ່ມັກໄປຕອນເຊົ້າກັບໄປຕອນກະດຶກຈັ່ງຊີ້ນະ ແມ່ນ ທຸກຄົນ. ປະເດັນກໍຄືນ້ອງແຝດນະ ໄປຕອນແລງເດິກໆ ປະມານ 7 ໂມງ 8 ໂມງ ໄດ້ຂ້າມດ່ານຈັ່ງຊີ້ນະ ມັນກໍເລີຍວ່າເປັນກຸ່ມສ່ຽງຈັ່ງຊີ້ນະ. ຕຳຫຼວດ ເຮົາກໍເຂົ້າໃຈຕຳຫຼວດຫັ້ນແຫຼະວ່າ ເພິ່ນກໍເປັນຫ່ວງເຮົາແດ່ຈັ່ງຊີ້ນະ. ປະຕິບັດຕາມໜ້າທີ່ຂອງເພິ່ນຫັ້ນແຫຼະເນາະ. ແມ່ນ ເພິ່ນກໍປະຕິບັດຕາມໜ້າທີ່ຂອງເພິ່ນ. ແລ້ວວັນນີ້ເພິ່ນກໍໂທຫາແມ່ ໂທຫາຜູ້ປົກຄອງພີ່ນ້ອງ. ເພິ່ນຖາມວ່າແມ່ກໍຮູ້ບໍ່ວ່າພວກລູກ ອັນພວກນ້ອງຊິຂ້າມໄປຫັ້ນນະ ອັນນ້ອງບອມກັບນ້ອງໂຢກກໍວ່າ ແມ່ຮູ້ວ່າຊັ້ນ. ແລ້ວບັດສຸດທ້າຍມາລະໂທຫາແມ່ ແລ້ວເພິ່ນກໍຖາມວ່າ ອັນລູກສາວແມ່ຊື່ຫຍັງ? ເຮົາລະບໍ່ຮູ້ສອງຄົນເຮົາຫັ້ນນະ ກໍສະເໜີບອກກັນວ່າ ບອມຢູ່ວ່າຊັ້ນ. ໂອ້ ບອມຊິນຢູ່ວິນວ່າຊີ້. ຕຳຫຼວດຫຼຽວເບິ່ງໜ້າ ແລ້ວເຮົາພາກັນຫຼຽວເບິ່ງໜ້າ ແລ້ວກໍລືມໄປວ່າຕຳຫຼວດຕ້ອງໄຫວ ສອບຖາມ ຕ້ອງສອບຖາມແມ່ ແມ່ແມ່ນອັນແບບເຮົາບໍ່ໄດ້ຕົວະແມ່ ແບບຈ້າງແມ່ປອມມາເວົ້າອະທິບາຍວ່າແມ່ນລູກຫັ້ນນະ ເລີຍຢາກໃຫ້ແມ່ຕອບຂໍ້ມູນຄວາມເປັນຈິງຈັ່ງຊີ້ນະທຸກຄົນ. ແມ່ກໍ ຊື້ນັ້ນຊື້ນີ້ ແລ້ວບັງເອີນມື້ນັ້ນເຮົາກໍບໍ່ໄດ້ບອກແມ່ຊະເນາະວ່າເພິ່ນໄປກ່ອນ ແລ້ວເຮົາຂ້າມໄປຊ້າ ຊີ້ນະ. ນ້ອງບອມຄິດວ່າຂ້າມໄປຮອດປະເທດໄທແລ້ວ ນ້ອງບອມຊິໂທຫາແມ່ ແລ້ວໃຫ້ແມ່ອວຍພອນໃຫ້ເຮົາເດີນທາງປອດໄພ. ແລ້ວເຮົາບໍ່ໄດ້ອະທິບາຍໃຫ້ແມ່ຟັງວ່າມັນເປັນຈັ່ງໃດ ກໍຕ້ອງໄປຈັ່ງໃດນຳກັນ ຈັ່ງຊີ້ນະ. ແມ່ກໍບໍ່ຮູ້ໄດ້ວ່າເຮົາຊິເດີນທາງຂ້າມແດນ ຂ້າມດ່ານຕອນຈັກໂມງຈັກໂມງຈັ່ງຊີ້ເນາະ. ແມ່ກໍຕົກໃຈເດ້ທຸກຄົນ ເຫັນຕຳຫຼວດໂທໄປຈັ່ງຊັ້ນ ແມ່ກໍຕົກໃຈ ແລ້ວຕຳຫຼວດເພິ່ນກໍຢາກ ເພິ່ນກໍເລີຍວ່າຖາມແມ່ໄປ ແລ້ວກໍ ເຂົາເອີ້ນວ່າ ເອີ້ນ ຫຼິ້ນກົນ ຫຼິ້ນກົນ ຖາມແມ່ ຫຼິ້ນກົນຖາມແມ່ວ່າ ລູກສາວແມ່ຫັ້ນນະ ກໍຄືໄດ້ເອົາຜູ້ບ່າວຈີນມານຳໄດ້ຄົນໜຶ່ງວ່າຊັ້ນ ເປັນເອື້ອຍ ຄົນເປັນເອື້ອຍຫັ້ນເອົາຜູ້ບ່າວຈີນມານຳວ່າຊີ້ແຫຼະ. ຕອນນີ້ຢູ່ນີ້ ຕອນນີ້ຫັ້ນນະມາຢູ່ນີ້ ລະຕິດຢູ່ນີ້ ລະແມ່ນລູກສາວແມ່ແທ້ບໍ່ວ່າຊັ້ນ. ແມ່ນ. ຕົກໃຈອະ ນ້ອງຢວນຫາຊີດເລີຍ ໂອ້ໂອ້ ວ່າຊັ້ນ ໂອ້ ບໍ່ໄດ້ຂ້າມແທ້ ກູບໍ່ໄດ້ຂ້າມແທ້ ບາດນີ້ລະ. ກໍປະເດັນມັນຍ້ອນຊິຕອບຈັ່ງຊັ້ນ ແມ່ຫັ້ນເຂົ້າໃຈວ່າສັນຍານມັນຊ້າແທ້ທຸກຄົນ ແມ່ກໍເຂົ້າໃຈວ່າ ລູກສາວແມ່ເອົາຜົວແລ້ວບໍ່ວ່າຊີ້ ເພິ່ນບໍ່ໄດ້ຖາມຫາເອື້ອຍກົກ ເພິ່ນຖາມວ່າລູກສາວແມ່ຫັ້ນນະເອົາຜົວແລ້ວ ແມ່ກໍຄິດວ່າເອົາຜົວນຳ ແມ່ນຈະແມ່ນເອື້ອຍ ກໍຄືເອື້ອຍຈາຫັ້ນເລີຍເນາະ ທຸກຄົນເນາະ. ແມ່ຫັ້ນນະສັນຍານຊ້າຢູ່ທາງບ້ານຫັ້ນນະ ເພາະວ່າມັນເປັນຕອນເດິກໆເດ້ຫັ້ນນະ ຝົນຕົກຢູ່ພຸ້ນຫັ້ນນະທຸກຄົນ. ແມ່ກໍວ່າແມ່ນແລ້ວ ເອົາແລ້ວວ່າຊັ້ນ ແທ້ຈິງຫັ້ນລືມໄປວ່າແມ່ ເພິ່ນຖາມຕອນ ແມ່ໜ້າຈະບໍ່ເຂົ້າໃຈຕອນວ່າຖາມນ້ອງບອມວ່ານ້ອງບອມເອົາຜົວຈີນໄປ ກໍເລີຍເຮັດໃຫ້ແບບການສື່ສານຕອນນັ້ນຫັ້ນແບບຜິດພາດ ແລ້ວຕຳຫຼວດກໍຖາມອີກເທື່ອໜຶ່ງ ແລ້ວແມ່ກໍຕອບໄດ້ຫັ້ນນະທຸກຄົນ. ເກືອບນ້ອງບອມນ້ອງຢູ່ຂ້າມດ່ານບໍ່ໄດ້. ແລ້ວບັດນີ້ເພິ່ນກໍໂທຫາທາງອ້າຍທີ່ເອົາເຮົາ ຈະພາເຮົາໄປທ່ຽວຫັ້ນນະທຸກຄົນ. ແລ້ວບັດນີ້ມັນກໍເດິກແດ່ຫັ້ນນະ ກໍເລີຍວ່າເຮັດໃຫ້ແບບ ອີ່ຫຍັງກໍຖາມ ຖາມ ເພິ່ນຈະໃຫ້ຫົວໜ້າບໍລິສັດ ແມ່ນ ມາພົວພັນເອົາສອງຄົນເຮົາໄປ ຖ້າວ່າຊິໃຫ້ເຮົາໄປທ່ຽວແທ້ ເພາະວ່າຄັນວ່າໄປເປັນກ້ອນເປັນກຸ່ມ ຄືວ່າໄປແຍກຍ້າຍກັນ ແລ້ວໄປກອງກັນຢູ່ໜອງຄາຍ ຄືບໍ່ໄປເປັນພ້ອມກັນເລີຍເນາະ ເພິ່ນກໍເວົ້າຊີ້. ແລ້ວບັດນີ້ເຈົ້າຂອງ ອາຈານມິກເນາະ ເພິ່ນກໍແບບຢູ່ກຸງເທບພຸ້ນນະທຸກຄົນ ຊິໃຫ້ມາຮັບເອົາເຮົາຢູ່ໜອງຄາຍກໍຄືຊິບໍ່ທັນ ແລະຕອນນັ້ນກໍໜ້າຈະໄດ້ນອນດ້າດ່ານຫັ້ນແຫຼະ. ແລ້ວເຮົາກໍອ້ອນວອນອ້າຍຕຳຫຼວດເນາະ ເຮົາກໍເວົ້າແນວນັ້ນແນວນີ້ ແຕ່ວ່າລືມໄປບອກວ່າເຮົາໄປເຮັດຄອນເທັນເດ້ ເອົາຢູທູບໃຫ້ເພິ່ນເບິ່ງຫັ້ນນະ ແຕ່ວ່າບໍ່ໄດ້ ລືມວ່າເຮົາຫັ້ນນະມີຊ່ອງຢູທູບ ສາມາດຕິດຕາມພວກເຮົາໄດ້ ບອກອ້າຍຕຳຫຼວດ ລືມບອກຫັ້ນນະທຸກຄົນ. ລືມແທ້ ລືມວ່າຄັນເຮົາເອົາຊ່ອງຢູທູບໃຫ້ລາວເບິ່ງ ລາວກໍໜ້າຈະຮູ້ເນາະ ແລ້ວກໍໜ້າ ຈະປ່ອຍເຮົາໄປໄວ ແລ້ວກໍຊິບໍ່ໄດ້ຍືດຍາວຢູ່ໃນໜ້າດ່ານ ຕມ ຂະໜາດນັ້ນຫັ້ນນະທຸກຄົນ. ແລ້ວກໍເລື່ອງນັ້ນກໍໄດ້ຈົບໄປ ອະທິບາຍໃຫ້ເພິ່ນຟັງເນາະທຸກຄົນ ເພິ່ນກໍປ່ອຍໄປ. ເພິ່ນກໍເວົ້າວ່າດົນເຕີບ ເພິ່ນກໍດົນເຕີບ ແລ້ວເພິ່ນກໍວ່າ ເອົາໄປຊະ ຄັນບໍ່ໃຫ້ໄປຊິຄຽດຕາຍຂຶ້ນວ່າຊີ້. ຄຽດແທ້ແນ່ນອນ ກໍວ່າເພິ່ນຄຽດແທ້ແນ່ນອນ ຄັນບໍ່ໃຫ້ໄປນະ ເພາະວ່າໂອກາດມັນມາແລ້ວທຸກຄົນ ຄັ້ງໜຶ່ງໃນຊີວິດຫັ້ນນະ ຕ້ອງໄດ້ໄປຈັ່ງຊີ້ນະເນາະ. ອັນນີ້ກໍຄືໃນການຕິດ ຕມ ເນາະທຸກຄົນ. ແລ້ວກະສິ່ງທີ່ເຮົາໄປທ່ຽວປະເທດໄທ ແລ້ວເຮັດໃຫ້ເຮົາປະທັບໃຈຫຼາຍຢ່າງເນາະ ຫຼັກໆກໍຄືຈະມີຢູ່ຖະໜົນປະເທດໄທເລີຍພີ່ນ້ອງ ກໍຄືແບບ ໂອ້ ຖະໜົນຄືແບບສວຍແຮງພີ່ນ້ອງ. ແລະອີກຢ່າງມີຫຼາຍເສັ້ນແຮງ ກໍຄືແບບແຕ່ລະເສັ້ນຫັ້ນນະ ຄືແບບຫາຫຼຸມບໍ່ເຫັນຊະວ່າຊີ້ຊະນ້ອງບອມເນາະ. ແມ່ນໆໆ ໃນການຂັບລົດເດີນທາງໄປນະທຸກຄົນ ເຮົາບໍ່ເຈີຖະໜົນທີ່ແບບມີຖະໜົນທີ່ແບບລຸກລັງ ແບບເປັນຫຼຸມຈັ່ງຊີ້ເລີຍນະ. ຂະໜາດວ່າເຮົາຍັງບໍ່ໄດ້ໄປຕົວກຸງເທບແທ້ໆເນາະ ຖະໜົນຍັງແບບຊັບຊ້ອນການປານເສັ້ນເຂົ້າປຸ້ນ ພີ່ນ້ອງເອີຍ. ກໍຄືແບບ ໂອ້ ຖະໜົນຫຼາຍເສັ້ນແຮງ ກໍຄືແບບບໍ່ຮູ້ເລີຍວ່າຊິໄປເສັ້ນໃດຫັ້ນນະ. ຄັນວ່າຄົນບໍ່ເຄີຍໄປແທ້ໆ ແບບງົງເລີຍທຸກຄົນ ໄປກໍແບບອຶ້ງຢູ່ນັ້ນເລີຍ ຄ້າງຢູ່ນັ້ນເລີຍ ບໍ່ຮູ້ຊິໄປເສັ້ນໃດຫັ້ນນະ ຄວາມມັນຫຼາຍເສັ້ນແຮງ. ແລ້ວກະຄືແບບຄັກແຮງໄປນະທຸກຄົນ ນັ່ງລົດບັສໄປກໍຄືແບບ ໂອ້ ບໍ່ໄດ້ມີແບບສະເທືອນອີ່ຫຍັງເລີຍ ຊິແບບຊິເຮັດໃຫ້ແບບບໍ່ນອນຫຼັບຫັ້ນນະທຸກຄົນ. ກໍຄືນອນຫຼັບຕະຫຼອດທາງເລີຍ ໄດ້ ແຕ່ວ່າຢາກນອນກໍຄືຫຼັບ ຢາກນອນກໍຄືຫຼັບ ແຕ່ກໍພະຍາຍາມບໍ່ນອນ ເພາະວ່າຢາກເຫັນສິ່ງໃໝ່ໆ ເຮົາໄດ້ໄປຄັ້ງແລກເດ້ພີ່ນ້ອງ. ແລ້ວກະສິ່ງທີສອງເນາະທຸກຄົນ ໃນການປະທັບນັ້ນກໍຄືລົດບັສ ກໍຄືແບບ ໂອ້ຍ ພີ່ນ້ອງ ໃຫ້ຄວາມສະດວກສະບາຍແຮງ. ແມ່ນ ກໍຄືແບບ ມີຮອດຫ້ອງນ້ຳ ມີຮອດຫ້ອງນ້ຳໃນໂຕ ມີຫ້ອງນ້ຳ ແລ້ວກໍມີທີ່ຊາດໃຫ້ແຕ່ລະຈຸດ ແຕ່ລະຈຸດຫັ້ນນະ ແບບບໍ່ຕ້ອງໄດ້ແບບ ໂອ້ຍ ຂ້ອຍບໍ່ມີ ແບັດຂ້ອຍໝົດ ຂ້ອຍຕ້ອງກັງວົນຈັ່ງຊີ້ນະ ຕ້ອງສາກແຕ່ບ້ານໄປຈັ່ງຊີ້ ບໍ່ທຸກຄົນ. ແບັດໝົດກໍແຄ່ສຽບຂຶ້ນຢູ່ເທິງຫັ້ນ ກໍສາມາດສຽບໄດ້ແລ້ວ ກໍສາກໄດ້ເລີຍ. ກໍຄືໄຟ ສີ ສຽງ ອະໄລ ອັນທຳໄມ ໂອ້ ຄືແບບ ແມ່ນ ເພີເຟັກ ພີ່ນ້ອງ. ແມ່ນ ແລ້ວກໍ ສອງມາແອເຢັນຈຽບ ແມ່ນ ຈົນໄດ້ປິດ ແລ້ວຄົນເຮົາອິດຫັ້ນນະ ຈົນ ອັນທຳອິດບໍ່ຮູ້ເດ້ ບໍ່ຮູ້ວ່າມັນຕ້ອງປິດແອຢູ່ທາງຫົວນະພີ່ນ້ອງ. ຄິດວ່າເພິ່ນເປີດ ແບບ ນ້ອງບອກວ່າຜ້າຫົ່ມສາມຜືນກໍຍັງ ໂອ້ຍ ຈະເປັນອັນນີ້ນະ ເວົ້ານຳຢູ່ວ່າ ເຮົາປ່ຽນກັນນັ່ງກັນໄປ. ກໍຄືແບບແຕ່ລະຄັ້ງຂຶ້ນໄປລົດບັສ ຄືແບບປະທັບໃຈແລ້ວເນາະທຸກຄົນເນາະ. ແຕ່ວ່າອັນເຮົາຫັ້ນນະ ຄືແບບຕາຢາກຫົວຂະໜາດ ຂຶ້ນໄປເນາະ ທຳອິດຫັ້ນນະ ຂຶ້ນໄປນັ່ງບ່ອນນັ້ນ ຍ້າຍຂຶ້ນມານັ່ງບ່ອນນີ້ ຍ້າຍຂຶ້ນໄປນັ່ງບ່ອນນັ້ນ ຍ້າຍຈັ່ງຊີ້ນະທຸກຄົນ. ແຕ່ລະໝ່ອງ ແຕ່ລະໝ່ອງບໍ່ແມ່ນວ່າບໍ່ຖືກໃຈເດ້ ຖືກໃຈ ແຕ່ວ່າເຮົາ ວິວທີ່ເຮົາ ຢາກໄດ້ບ່ອນວິວ ຖ່າຍຄລິບຫັ້ນນະ ມັນບໍ່ໂອເຄ ກໍເລີຍວ່າ 3 ໂມງໃນການຍ້າຍ ກໍຄືລົດ ຄົນບໍ່ເຕັມລົດແດ່ ເຮົາຈຶ່ງວ່າສາມາດຍ້າຍໄດ້ສະດວກຈັ່ງຊັ້ນນະທຸກຄົນ. ຕາຢາກຫົວ ອ້າຍສຸດໃຈກັບຫົວເຮົາຂະໜາດເລີຍວ່າ ໂອ້ ນັ່ງບ່ອນໃດກໍບໍ່ຖືກໃຈເນາະນ້ອງ ວ່າຊັ້ນ. ນັ່ງຕອນມາອັນພີກອີກເດ້ທຸກຄົນ ຝົນຕົກ ຝົນຕົກ ແລ້ວວ່າຫຼັງຄາ ຮົ່ວ ຫຼັງຄາຮົ່ວ ນ້ອງຢູ່ຫັ້ນນະ ແລ້ວນ້ອງຢູ່ນອນຢູ່ ແລ້ວມັນຕົກໃສ່ນ້ອງຢູ່ ແລ້ວນ້ອງຢູ່ວ່າ ເອົ້າ ແມ່ນຫຍັງວະ? ເຮົາຄິດວ່າແມ່ນແອຮົ່ວ ທີ່ຈິງແລ້ວແມ່ນຫຼັງຄາຮົ່ວພີ່ນ້ອງ ຫຼັງຄາຮົ່ວ. ກະງົງຢູ່ເນາະວ່າມັນຮົ່ວຈັ່ງໃດ. ຈະໄປສັງເກດເບິ່ງ ເຫັນເພິ່ນເອົາອັນທິດຊູ່ຫັ້ນໄປຍັດໃສ່ ຍັດໃສ່ກະເອົາບໍ່ຢູ່ພີ່ນ້ອງ ເພາະວ່າຝົນແຮງເດ້. ຍ້າຍກັນໄປນອນ ແລ້ວຕອນກັບຮອດນ້ອງຢູ່ໄປນອນອີກບ່ອນໜຶ່ງ ເພາະວ່າມັນຫຼາຍຕຽງເດ້ ມັນຍັງຫຼາຍທີ່ນັ່ງ ມັນວ່າງ ມັນວ່າງ ນ້ອງຢູ່ໄປນອນ ນ້ອງຢູ່ເຮັດຫົດຈັ່ງຊີ້ແຫຼະທຸກຄົນ ກັບມາລະເຈັບ ອັນນີ້ນະ ເຈັບບ່ານີ້ນະພີ່ນ້ອງ. ຄືຂ້າງຫຼັງນີ້ນະ ນ້ອງຢູ່ຄືແບບຊ້ຳໝົດເລີຍແຫຼະ ແຕ່ວ່າບໍ່ໄດ້ຊ້ຳໃດ ແຕ່ວ່າມັນຊ້ຳໃນ ຄືແບບບໍ່ໄດ້ຊ້ຳເບິ່ງຂ້າງນອກຫັ້ນນະ ແຕ່ວ່າຂ້າງໃນຊີ້ນເຮົານະມັນຊ້ຳ ເພາະວ່າເຮົານອນຫົດຢູ່ຈັ່ງຊີ້ເນາະ ບຶດທ່ານັ້ນ ບຶດນອນແນວນີ້ ບຶດ ນອນແນວນັ້ນ ເຮົາບໍ່ໄດ້ນອນແບບນອນຊື່ເລີຍ ນັ່ງ 15 ຊົ່ວໂມງຫັ້ນນະ 14 15 16 ຊົ່ວໂມງໃນການເດີນທາງນະທຸກຄົນ ມັນກໍເລີຍວ່າແບບເມື່ອຍຕົນໂຕເດ້ຫັ້ນນະ ແຕ່ວ່າສະບາຍເນາະທຸກຄົນ ຖ້າທຽບໃສ່ກັບລົດອື່ນໆຫັ້ນນະ ແບບສະບາຍແຮງ ຖ້າທຽບໃສ່ລົດທາງຝັ່ງລາວຊະ. ແລ້ວກະສິ່ງທີສາມທີ່ສຸດເລີຍທຸກຄົນ ນັ້ນກໍຄືປ້ຳນ້ຳມັນປະເທດໄທເນາະທຸກຄົນ ກໍຄືແບບ ໂອ້ຍ ທຸກໆປ້ຳ ທຸກໆຊົ່ວໂມງເພິ່ນຈະຈອດໃຫ້ເຮົາແບບແວະເຂົ້າຫ້ອງນ້ຳ ແລ້ວກະປະເດັນມັນຄືແບບຕື່ນມາເທື່ອໃດແລ້ວເຫັນແຕ່ຢູ່ບ່ອນເກົ່າພີ່ນ້ອງ ມັນຄືຮູ້ສຶກວ່າເຮົາບໍ່ໄດ້ໄປຮອດໃສ ເຮົາຍັງຢູ່ບ່ອນເກົ່າ. ກໍຄືປ້ຳແຕ່ລະອັນຫັ້ນນະເໝືອນກັນທຸກອັນເລີຍທຸກຄົນ ເໝືອນກັນເປະເລີຍ ສະຖານທີ່ ກໍຄືແບບກວ້າງແຮງໃນປ້ຳຫັ້ນນະ ຄືແບບເພິ່ນວ່າຫັ້ນແຫຼະ ແບບໃຜຂັບລົດບໍ່ແບບບໍ່ໄຫວຫັ້ນນະ ກໍສາມາດ ນອນຢູ່ປ້ຳ ຈອດແວະພັກປ້ຳໄດ້ ຈັ່ງຊີ້ນອນຢູ່ນັ້ນໄດ້ທຸກຄົນ. ແລ້ວກະເຊເວັ່ນຄືມີທຸກປ້ຳ ກໍຄືເຊເວັ່ນມີທຸກອັນເລີຍທຸກຄົນ ຮ້ານອາຫານ ຮ້ານອາຫານເອີຍ ຊອກ KFC ຫຍັງ ອາເມຊອກ ອາເມຊອນ ກໍຄືແບບຣີວິວຫັ້ນນະທຸກຄົນ ກໍຄືແບບເຮົາແຄ່ເຫັນ ແຕ່ວ່າໄປເບິ່ງຕົວຈິງຫັ້ນນະທຸກຄົນ ໂອ້ຍ ຕື່ນເຕັ້ນກວ່າຣີວິວອີກ ທີ່ເຮົາຣີແອັກຊັນຫັ້ນນະທຸກຄົນ ຄືແບບມັນຄັກຫັ້ນນະພີ່ນ້ອງ ຄື ໂອ້ຍ ເຫັນແລ້ວເປັນຕາສະອອນຫັ້ນນະພີ່ນ້ອງ. ທຸກໆຊົ່ວໂມງຫັ້ນນະ ສາມາດແວ່ໄດ້ຕະຫຼອດເລີຍ ກໍຄືແບບມີທຸກ ຂີ່ລົດໄປບຶດດຽວໜຶ່ງເຫັນປ້ຳ ຂີ່ລົດໄປບຶດດຽວໜຶ່ງເຫັນປ້ຳຈັ່ງຊີ້ນະ ມັນສະດວກສະບາຍ ມັນສະດວກສະບາຍ ກໍຄືຖ້າເຮົາປວດເບົາແລ້ວເຮົາແວ່ເຂົ້າຫ້ອງນ້ຳໄດ້ຊີ້ນະ ແຕ່ວ່າພີກກໍຄືທາງກັບມາທາງຝັ່ງລາວເນາະ ສົມມຸດວ່າເຮົາເດີນທາງໄກເນາະພີ່ນ້ອງເດີ ອັນ ຕ້ອງມີຜ້າຖົງ ບໍ່ ຕ້ອງມີຂ້າງທາງແນ່ນອນ ເວລາເຮົາປວດເບົາ ເຮົາຈະເອີ້ນອັນໂຊເຟີເນາະ ເອີຍ ປວດເບົາເດີ ເພິ່ນຈະຈອດໃຫ້ ແລ້ວພາກັນລົງຂ້າງທາງພີ່ນ້ອງ ແຕ່ບໍ່ແມ່ນປ້ຳນ້ຳມັນໃດ ຄືມັນເອົາປ້າຍ່າເອົາເນາະ. ຄັກໃດຢູ່ອັນຝັ່ງໄທນະທຸກຄົນ ຄືແບບເພິ່ນພັດທະນາໄວອີ່ຫຼີ ແບບພັດທະນາ ແລ້ວກະຄືແບບ ມັນຄັກນະເນາະ ເອົາລວມໆຄືຄັກພີ່ນ້ອງ. ຖະໜົນກໍຄືແບບດີແລ້ວຫັ້ນນະ ແຕ່ກໍຍັງແບບມາແປງອີກຈັ່ງຊີ້ນະທຸກຄົນ ແມ່ນ ກັບມາເຮັດອີກຈັ່ງຊີ້ນະ ແບບເຮັດຢູ່ຕະຫຼອດເລີຍ ແບບພັດທະນາຢູ່ຕະຫຼອດເລີຍຈັ່ງຊີ້ນະ ຄັກແຮງເນາະ. ແລະກະອັນດັບທີສີ່ເລີຍທຸກຄົນ ສິ່ງທີ່ປະທັບໃຈນັ້ນກໍຄືຄົນໄທເນາະພີ່ນ້ອງເນາະ ກໍຄືແບບຄົນໄທນະເປັນຄົນທີ່ແບບເວົ້າມ່ວນໆ ນິໄສດີແຮງພີ່ນ້ອງ ກໍຄືການຕ້ອນຮັບນ້ອງແຟດໃນການໄປທ່ຽວປະເທດໄທຄັ້ງນີ້ກໍຄືແບບອົບອຸ່ນແຮງພີ່ນ້ອງ ກໍຄືແບບດີໃຈແຮງ ດູແລເທກແຄເຮົາແບບດີແຮງພີ່ນ້ອງ. ແມ່ນ ຄືແບບຄັກແຮງພີ່ນ້ອງ ການໄປທ່ຽວປະເທດໄທຄັ້ງນີ້ຄືແບບປັບໝາກ 10 ໃຫ້ 100 ເຕັມ 100 ພີ່ນ້ອງ ຄືແບບຄັກໆອີ່ຫຼີນະ ຖ້າມີໂອກາດອີກ ນ້ອງກັບນ້ອງຈຸກກໍຈະຂໍໄປທ່ຽວອີກ ກໍຄືແບບ ແຕ່ວ່າຖ້າວ່າໄປຄັ້ງນີ້ ໄປທ່ຽວທະເລຄັ້ງນີ້ ຢາກຂໍພໍ່ແມ່ໄປເນາະ ບໍ່ແມ່ນຢາກຂໍພໍ່ແມ່ ຢາກພາພໍ່ແມ່ໄປ ເວົ້າຜິດໃນຊີວິດປ່ຽນ ກໍຄືໄປໂອກາດໜ້າເນາະ ຈະພາພໍ່ກັບແມ່ໄປ ກໍຄືໄປຄັ້ງນີ້ເຮົາໄປເອົາປະສົບການກ່ອນ ຈັ່ງຊີ້ ໄປລອງ ໄປລອງ ໄປຮູ້ໄປເຫັນໝົດແລ້ວທຸກຄົນ. ແມ່ນ ກໍຄືເສຍດາຍແຮງ ກໍຄືໄປ ເພິ່ນວ່າຈະວ່າຈັ່ງໃດນ້ອງບອມ ໄປ ໄປລະກາງຄືນ ເຖິງເຮົາຈະໄປຫຼາຍມື້ເຕີບ ແຕ່ວ່າໃນການໃຊ້ ໃຊ້ເວລາການທ່ອງທ່ຽວ ໜ້ອຍ ໃຊ້ເວລາໃນການເດີນທາງຫຼາຍ ແຕ່ວ່າການທ່ອງທ່ຽວເຮົາໃຊ້ໜ້ອຍນິດຫັ້ນນະທຸກຄົນ ແຄ່ມີເວລາຫຼິ້ນນຳເທົ່າໃດໜຶ່ງເນາະ ນ້ອງບອມເນາະ ຢາກແບບ ຢາກໄປ ແບບຊ້ຳໆເລີຍຫັ້ນນະ. ແມ່ນ ຢາກໄປບ່ອນສະຖານທີ່ທີ່ແບບກາງຄືນນະ ເພິ່ນເປີດແບບໃຫ້ມັນແຈ້ງຫັ້ນນະທຸກຄົນ. ແມ່ນ ເສຍດາຍ ເສຍດາຍຢູ່ ທີ່ນ້ອງບອມນ້ອງຢູຢູ່ຫັ້ນນະ ມັນມືດທຸກຄົນ ກາງຄືນບໍ່ສາມາດໄປເລາະໄດ້ເລີຍ ມັນມືດແຮງ ມັນປ່ຽວ. ແລ້ວກໍຢາກຮູ້ອີກຢ່າງໜຶ່ງ ອັນອະ າຈານມິກເພິ່ນເວົ້າເນາະວ່າ ຫ້າມ ຜູ້ຍິງທີ່ເປັນກຸລະສະຕີ ຫຼື ຜູ້ຍິງທີ່ຍັງເປັນສາວນະ ຫ້າມໄປຢືນພິງຕົ້ນໄມ້ນະ ວ່າຊັ້ນ. ດຽວຜູ້ບ່າວຝຣັ່ງຈະມາຖາມ how much how much ລາຄາເທົ່າໃດ ຄືແບບນ້ອງບອມນ້ອງຢູລະ ໂອ້ໂຫ ບໍ່ກ້າໄປເລີຍຊັ້ນນະ ແຮ່ງຫາດປ່ຽວຈັ່ງຊີ້ນະທຸກຄົນ. ຖ້າແບບໄປໂອກາດໜ້າ ຄືຢາກໄປບ່ອນທີ່ແບບເພິ່ນໄຕ້ດອກໄຟແສງສະຫວ່າງໃສ່ເລີຍຫັ້ນນະ ແບບກາງຄືນໄປຍ່າງເດີນໄດ້ຈັ່ງຊີ້ນະທຸກຄົນ ຄືຊິຄັກກວ່ານີ້ເນາະ. ແມ່ນ ເຮົາຢາກເຫັນວິວ ໝ່ອງທີ່ເຮົາໄປຫັ້ນ ອາດຈະເປັນບ່ອນຈຸດທີ່ເພິ່ນບໍ່ເຮັດເປັນແຫຼ່ງທ່ອງທ່ຽວທີ່ແບບເປັນທາງການ ແຕ່ວ່າແບບສາມາດໄປທ່ຽວໄດ້ຢູ່ແຫຼ່ງອັນທີ່ເຮົາໄປລົງຫາດຢູ່ບ່ອນນັ້ນຫັ້ນນະທຸກຄົນ. ກະຊິປະມານນີ້ເລີຍເນາະພີ່ນ້ອງເນາະ. ລະມື້ນ້ອງບອມນ້ອງຢູມານະ ໃນການຂ້າມມາລາວຫັ້ນນະທຸກຄົນ ກໍຄືແບບພີ່ໆຄົນໄທນະ ຂ້າມມາພ້ອມກັນຫຼາຍໆເນາະພີ່ນ້ອງເນາະ. ແມ່ນໆ ເນື່ອງຈາກວ່າອີກ 3-4 ມື້ແຫຼະ ເພິ່ນວ່າຈະເປັນວັນເກີດພະລາຊິນີເນາະພີ່ນ້ອງເນາະ. ກໍຄື ໂອ້ໂຫ ພີ່ນ້ອງຊາວໄທເຮົາຫັ້ນນະ ໄດ້ພັກວຽກຕັ້ງວ່າ 5 ມື້ເຕັມໆ. ແມ່ນ ເພິ່ນວ່າຫາໂອກາດໄປທ່ຽວຍາວສ່ຳເລີຍ ເພິ່ນວ່າເນາະ. ໃຜຈະໄປຕ່າງປະເທດ ໃຜຈະໄປທ່ຽວທີ່ໃດ ກໍຄືຈັດທຣິບເຕັມເລີຍ. ແລະອີກຢ່າງກໍຄືຕອນນ້ອງບອມນ້ອງຢູໄປຫັ້ນນະທຸກຄົນ ເພິ່ນວ່າບໍ່ມີຄົນສາຍຫາດນີ້ນະ ຄືມື້ວັນພະຫັດກັບວັນສຸກຈັ່ງຊີ້ນະ ແຕ່ວ່າຊິມີຄົນກໍຄືວັນອາທິດກັບ ວັນເສົາ ວັນອາທິດ ຕຽມເລີຍແຫຼະ ຕຽມ. ຄືມື້ເຮົາມາຫັ້ນກໍຖືກມື້ວັນສຸກເນາະ. ແມ່ນ ລົດທົວ ປ້າ ຄົນກຳລັງໄປແດ່ ລົດທົວ 15-16 ຄັນພີ່ນ້ອງ. ກາຍ ຂະໜາດເຮົານັບຢູ່ໃນຫັ້ນ 15 16 ບໍ່ ຈຳນວນຄົນທີ່ແບບໄປໃນທົວຄັ້ງນັ້ນ ກໍຄືບໍ່ລວມທົວຄັ້ງອື່ນທີ່ຜ່ານມາແດ່ ໃນຂະບວນທົວນັ້ນ 16 ຄັນ ຄືແບບຫຼາຍແຮງພີ່ນ້ອງ. ບໍ່ ທີ່ຈິງນະ ຂະບວນທົວນັ້ນຫຼາຍກວ່ານັ້ນໃດ໋. ເຮົາເຫັນບໍ່ ແລ້ວເຮົາຂັບຂຶ້ນມາທາງອັນແຖວຊິໄປຊື້ອັນເຄື່ອງຕໍ່ຂອງຝາກຫັ້ນນະ ຂຶ້ນມາເທິງພີ້ ລົດທົວຍັງຈອດຢູ່ເທິງພີ້ ມັນຍັງບໍ່ໄດ້ຫຼາຍຄັນຢູ່. ແລ້ວກະຄືແບບໂຊກດີກວ່ານັ້ນອີກຫັ້ນນະພີ່ນ້ອງ ຕອນນ້ອງບອມນ້ອງຢູເດີນທາງໄປຫັ້ນນະ ຄືຝົນຕົກຈ້າພີ່ນ້ອງ. ແຕ່ວ່າເຮົາໄປຮອດຢູ່ບ່ອນທີ່ທະເລຫັ້ນນະ ຫຼືຮອດລະຍອງຫັ້ນນະພີ່ນ້ອງ ຝົນບໍ່ຕົກ ຟ້າ ແດດ ຝົນບໍ່ຕົກໃຫ້. ປໍ ຕອນນັ້ນກໍຄືແບບຂອບມົກຂອບໃຈເທວະດາ ຂອບໃຈ ຄືແບບສະອັນ ຈະທອດກະຖິນອັນເດີແຫຼະ ທີ່ແບບເຮັດໃຫ້ແບບຮູ້ວ່າເຮົາຊິໄປຫັ້ນນະ ແຕ່ວ່າເຮັດໃຫ້ຝົນບໍ່ຕົກ. ອັນນີ້ກໍບໍ່ໄດ້ວ່າຄວາມເຊື່ອເນາະທຸກຄົນເນາະ ແຕ່ກໍບໍ່ໄດ້ລົບຫຼູ່ຫັ້ນນະ ຄືເພິ່ນຮູ້ຫັ້ນນະ ຄືເພິ່ນເຫັນໃຈເຮົາຫັ້ນນະ. ແມ່ນ ແລ້ວກະພໍແຕ່ຫຼິ້ນທະເລແລ້ວ ມື້ຕໍ່ມາເນາະທຸກຄົນ ເດີນທາງກັບ ບາດນີ້ນະ ປະມານ 6 ໂມງ 7 ໂມງນີ້ມັ້ງເນາະ ຝົນຕົກເດີນທາງກັບຫັ້ນນະພີ່ນ້ອງ. ໂອ້ ຄືເພິ່ນຮູ້ອີ່ຫຼີເນາະ ຄືເພິ່ນຮູ້ອີ່ຫຼີແຫຼະວ່າເຮົາເດີນທາງກັບແລ້ວ ຕົກເລີຍບາດນີ້ນະ. ແຕ່ກໍແອບເສຍໃຈນິດໆ ທຸກຄົນ ໄປຫຼິ້ນທະເລແລ້ວມັນຜິດຫວັງກໍຄື ມີນ້ຳທະເລຫັ້ນຫວາ? ແມ່ນ ນ້ຳທະເລເປື້ອນເນາະພີ່ນ້ອງ. ເພາະຕອນເຊົ້າຫັ້ນນະ ປ້າ ນ້ຳທະເລບັກໃສໆ ບັດພໍເຮົາຊິໄປອາບນ້ຳ ມື້ເຮົາໄປຮອດມື້ວັນພະຫັດຫັ້ນນະ ສາຍຫາດເຫັນໄອ້ເຍດໜ້ອຍດຽວໜຶ່ງທຸກຄົນ ແຕ່ວ່າຕື່ນເຊົ້າມາມື້ວັນສຸກບາດນີ້ນະ ນ້ຳແຫ້ງ ປ້າ ນ້ຳແຫ້ງ ແລ້ວເຫັນສາຍຫາດຫັ້ນນະ ເປັນຕາຕົກໃຈ ປ້າ ຄືແບບສາຍຫາດນ້ຳລົງໄວຂະໜາດແບບນີ້ນະທຸກຄົນ. ແລ້ວປະມານ 10 ໂມງມັ້ງ ເຮົາລົງອາບນ້ຳ 9 ໂມງ 10 ໂມງເນາະ ແຕ່ວ່າຂີ້ເຫຍື້ອຫັ້ນນະ ບໍ່ຮູ້ ມັນບໍ່ເຊີງແມ່ນຂີ້ເຫຍື້ອ ມັນເປັນແບບນ້ຳທີ່ແບບກຳລັງຂຶ້ນແດ່ ແລ້ວໜ້າຈະຝົນຕົກຢູ່ທາງພາກເໜືອ ຫຼືພາກອີ່ຫຍັງສັກຢ່າງເລີຍ ແລ້ວມັນສຸຂີ້ເຫຍື້ອທີ່ແບບເປັນໃບໝອກໃບໄມ້ທີ່ແບບເປັນອີ່ຫຍັງ ຂະຫຍະເລີຍກໍວ່າໄດ້ ຫັ້ນແຫຼະທຸກຄົນ. ເພາະວ່າເຫັນ ມັນກຳລັງສຸຂຶ້ນມາຫັ້ນນະ. ແມ່ນ ເພາະວ່າເຫັນອັນຖົງຢົງຖົງຢາງອະໄລກໍທຳໃໝ່ກໍເຍອະຢູ່ເນາະ. ແມ່ນ ກໍເລີຍແບບອາບນ້ຳທະເລບໍ່ຄັກປານໃດຫັ້ນນະພີ່ນ້ອງ ແຕ່ວ່າຄັກແຮງ ແບບເວລານ້ຳຊັດມານະ ກືນນ້ຳທະເລໄປແລ້ວຫ້າຄືນ ຄືແບບ ນ້ອງບອມຕອນນີ້ ໂອ້ຍ ເຂັ້ມແຮງ. ຫຼັງຈາກທີ່ນ້ອງບອມໄປທ່ຽວມາທຸກຄົນ ກັບມາຮອດລາວ ຕອນນີ້ສຽງປ່ຽນໄດ໋ ນ້ອງບອມເປັນຫວັດພີ່ນ້ອງ ກໍຄືອັນ ນ້ອງບອມຫັ້ນເປັນໄອ ເປັນໄອພ້ອມກັບເປັນຫວັດ ກໍຄືແປກ ເຮົາໄປອາບນ້ຳທະເລແລ້ວອັນ ຜື່ນຂຶ້ນ ແມ່ນ ຜື່ນຂຶ້ນເຕັມ ຜື່ນຂຶ້ນ ນ້ອງບອມບັດຂຶ້ນ ຜື່ນຂຶ້ນເຕັມຄໍພີ່ນ້ອງ ນ້ອງຢູບັດຜື່ນຂຶ້ນໜ້າ ບໍ່ແມ່ນອາບນ້ຳ ອັນເອົາໜ້ານີ້ມຸດໃສ່ນ້ຳທະເລລະ. ແຕ່ວ່າໂອກາດໜ້າຂໍໄປອີກເດີພີ່ນ້ອງເດີ ໄປແກ້ຕົວໃໝ່ເດີພີ່ນ້ອງ. ໂອເຄ ສຳລັບຄລິບນີ້ນ້ອງບອມນ້ອງຢູກໍຊິລາທຸກຄົນໄປກ່ອນເດີ. ມື້ນີ້ກໍມາເມົາມອຍໃຫ້ທຸກຄົນໄດ້ຟັງເນາະ ໃນການໄປທ່ຽວທະເລຄັ້ງນີ້ເນາະ ປະທັບໃຈ ແລ້ວກໍປະທັບໃຈຫຼາຍຢ່າງແຮງເນາະ ແລ້ວກໍຕ້ອງຂໍຂອບໃຈອ້າຍສຸດໃຈ ແລ້ວກໍອາຈານມິກ ແລ້ວກໍຄູມີອີກຄັ້ງເນາະ ທີ່ໃຫ້ໂອກາດເຮົາໃນການໄປທ່ຽວທະເລໃນຄັ້ງນີ້ ຄືແບບດີໃຈສຸດໆເລີຍທຸກຄົນ. ຂໍໂອກາດໜ້າກໍຂໍໃຫ້ນ້ອງບອມນ້ອງຢູຂໍໄດ້ເດີນທາງໄປນຳໄປທ່ຽວອີກຄັ້ງເດີ ແມ່ນ ເນາະພີ່ນ້ອງເນາະ. ສຳລັບຄລິບນີ້ເຮົາກໍຊິຂໍລາໄປກ່ອນເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ສອງສາວເຮົາເດີ. ກໍຂອບໃຈທຸກຄົນຫຼາຍໆເດີ ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ ສຳລັບຄລິບວິດີໂອນີ້ ກໍຂໍຂອບໃຈເດີ. ລາໄປກ່ອນພີ່ນ້ອງ ສະບາຍດີ ບາຍບາຍ.